ຂ້ອຍ ເຮົາຍັງບໍ່ເຄີຍຫຼິ້ນເນາະ 2 ຊົ່ວໂມງນີ້ຫຼິ້ນໄດ້. ໂອ້ ຫຼິ້ນຍາກບໍ່ ເຂົາຫຼິ້ນອັນນີ້? ຂ້ອຍນະ ຂ້ອຍເຮັດເພງເປັນ ແຕ່ຂ້ອຍຍັງຫຼິ້ນອັນນີ້ບໍ່ເກັ່ງຂ້ອຍນະ. ຂ້ອຍກໍ ອັນນີ້ເປັນເຄື່ອງດີເຈ ທີ່ວ່າບ່າວສາລີເນາະ ເຮັດຢູທູບນຳເນາະ ຄູ່ມື້ເນາະ. ແມ່ນ. ເຮັດຢູທູບນຳ ໃນງານກໍຖ່າຍດອງນຳ. ຖ່າຍດອງນຳ. ບາງຊົ່ວໂມງຖ່າຍ ແຕ່ວ່າຊົ່ວໂມງດຶກມັນບໍ່ໄດ້ຖ່າຍ. ບໍ່ເຊວ ມື້ນີ້ນີ້ ສະບາຍດີເດີ. ມື້ນີ້ອະວະສານບໍ່ເຊໂປນ? ແມ່ນ ມື້ນີ້ວ່າຊິໄປຖ່າຍຄລິບຢູ່ເຊໂປນ ນັ່ງເວົ້າກັບບ່າວໃຈວ່າໄປມາບັດບໍ່ໄປຊ້ຳ ມື້ນີ້ແບບ ຄວາມໝາຍແບບວ່າເຮົາໄປກະ ເຮົາໄປ ເຮົາເຄີຍຫຼາຍເທື່ອເດ້ ໄປແລ້ວມັນບໍ່ໄດ້ຄລິບມາ ຄວາມໝາຍວ່າເຮົາໄປແຖວເກົ່າເດີມໆ ເພາະວ່າເຮົາບໍ່ສາມາດທີ່ຈະວ່າແບບເດີນທາງໄກໄດ້. ໜຶ່ງມານະ ເວົ້າເລື່ອງຕົງໆໂລດ ໜຶ່ງມາເລື່ອງງົບປະມານ ຫຼືວ່າເງິນເຮົາບໍ່ມີ ແບບເດີນທາງໄກນະບໍ່ມີແບບນັ້ນ. ສອງມາແລ້ວເຮົາໄປແຕ່ເຂດນີ້ແຫຼະ ແລ້ວເຮົາກໍເຄີຍໄປຫຼາຍໆເທື່ອແລ້ວນະ. ມັນເປັນຍາມຝົນຍາມຫຍັງແດ່ ຄ່ອນຂ້າງຈະເດີນທາງຍາກແດ່. ໂອ້ ອະວະສານເນາະ ເຊໂປນມື້ນີ້. ອະວະສານ ມື້ນີ້ວ່າຊິໄປຖ່າຍຄລິບເຊໂປນ ບໍ່ໄດ້ໄປເທົ່ານີ້ນີ້. ອໍ ອີຫຍັງອັນນັ້ນນະ? ດີເຈມາແລ້ວນີ້. ອີຫຍັງອັນນັ້ນ? ໂອ້ ບາດນີ້ ເອົາແລ້ວເດີພີ່ນ້ອງເອີຍ ບາດນີ້ຢູທູບເບີປ່ຽນຍຸກແລ້ວໄດ໋ ບາດນີ້ໄດ໋ ມີເຄື່ອງດີເຈ ມີໂນ້ດບຸກພ້ອມ. ອາຊີບໃໝ່ບໍ່? ອາຊີບເກົ່ານັ້ນແຫຼະ ພີ່ນ້ອງເອີຍ. ເພິ່ນເປັນດີເຈເດ້ ເພິ່ນໄປອັນນັ້ນ ເຄື່ອງດີເຈ 400 ບໍ່ໄດ້ວາງນີ້ນີ້. ສຳເນົາເຊັດອອກອີກ ສຳເນົາ ເຊັດອອກອີກນີ້ ເຊັດອີກ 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 ມັນປຽກເດ້. ໂອ້ ເທົ່າໃດອັນນ້ອຍໆດຳໆນະ ໂຕນັ້ນນະ? ໂອ້ຍ 4-5 ລ້ານນີ້ລະ. ປາດໂທ້ ປົງປຶກຄືຈິດເຈີ ຕາຍເລີຍ. ຂ້ອຍກໍຢາກໄດ້ຄືກັນນະ ຂ້ອຍນະເຮັດເພງແດນນະ ພໍເຮັດໄດ້ ແຕ່ວ່າບໍ່ເກັ່ງເນາະເພງແດນ. ຊຶ່ງໃນໝູ່ນີ້ ສາມສີ່ຄົນນີ້ ຂ້ອຍເປັນຄົນທີ່ວ່າເຮັດເພງແດນເປັນນະ ແຕ່ວ່າບໍ່ໄດ້ເກັ່ງນະ ແບບເຮັດພໍເຮັດໄດ້. ຊຶ່ງສາລີກໍຍັງເປີດເພງເຮົາໄດ້ບາງເທື່ອ. ເທົ່າໃດກໍເຄື່ອງ 400 400 ດີເຈ ດີເຈ 400 ເດືອນກວ່າໆແຫຼະ. ຊື້ເທົ່າໃດ? ໂອ້ ປະມານເທົ່າໃດ 6 ລ້ານ 6 ລ້ານນີ້ແຫຼະ 6 ລ້ານ 7 ລ້ານນີ້ແຫຼະ. 6 ລ້ານຫຼື 7 ລ້ານ? 7 ລ້ານ. 7 ລ້ານ 7 ລ້ານແລ້ວ ບາດນີ້ຄືແພງແທ້ ຄືຊື້ຮອດ 7 ລ້ານ? ກໍແພງ. ທຳອິດນະ ເປັນແນວໃດ ທຳອິດນະ ຄືຊື້ຮອດ 7 ລ້ານ? ອັນນີ້ຍັງເປັນມືສອງຢູ່ເດ້ ເຂົາມັນຍັງແພງກວ່ານັ້ນ. ມືສອງບໍ່ນີ້ຮະ? 400 ແມ່ນ. ຕັ້ງຊື່ເລີຍບໍ່ ຫຼືວ່າຊື້ໂຕອື່ນແລ້ວເຂົາປ່ຽນເອົາ? ຕັ້ງຊື່ມັນ. ຕັ້ງຊື່ເລີຍ. ແມ່ນ. ແຕ່ກ່ອນຊື້ໂນ້ດບຸກກ່ອນ ແລ້ວມັນເປີດບໍ່ຄັກ ມາຊື້ໂຕນີ້ອີກບັດນີ້. ປ່ຽນເອົາບໍ່ ຫຼືວ່າຊື້? ຊື້ເອົາ. ຊື້ເອົາ. ເອີ ໂນ້ດບຸກຊື້ເທົ່າໃດ? ໂນ້ດບຸກແພງນີ້ ປະມານ 6 ລ້ານ. 6 ລ້ານ. ໂອ້ ບໍ່ທຳມະດາເດ້ມັນນີ້ເນາະ. ບໍ່ໄດ້ກໍ ປ່ຽນອາຊີບ ລາວເຮັດວຽກນຳຕູ້ໄດ້ເນາະ ແມ່ນບໍ່? ແມ່ນໆ ຕ້ອງໄດ້ຢູ່ກັບຕູ້ ຄືໃນຄລິບຫັ້ນລະ. ຄືເຈົ້ານີ້ແບບວ່າເຈົ້າມີໝູ່ເປັນເຈົ້າຂອງວົງເນາະ ວົງນ້ອຍໆ ວົງດົນຕີນ້ອຍໆ ຄັນຊິບ້ານເຮົາກໍວົງດົນຕີເລັກໆນ້ອຍໆນະ. ແມ່ນ. ແລະໄປເປີດງານໜຶ່ງເຂົາເອົາແພງບໍ່ງານໜຶ່ງ? ວົງດົນຕີນະ ປະມານຢູ່ລ້ານ 2 ລ້ານ 3 ລ້ານກີບນີ້ລະ. ລ້ານ 2 ລ້ານກີບ. ແມ່ນ. ເປັນເງິນໄທກໍເທົ່າໃດເບົາໃຈ? ພັນ 5,000. ປະມານ 5,000 ບໍ່? ແມ່ນລະ. ເປັນເງິນໄທ 5,000. ພັນ 5,000 ບາດ. ມັນກໍຫຼິ້ນເປັນຢູ່ບໍ່ສາລີ? ໂຕກໍຫຼິ້ນເປັນຢູ່ບໍ່? ໄດ້ຢູ່ ຕໍ່ງານໜຶ່ງ. ໄດ້ຕິບບໍ່? ເປີດເອົາຕິບບໍ່? ບໍ່ໄດ້ ບໍ່ໄດ້ຕິບ ສ່ວນຫຼາຍບໍ່ໄດ້ ບ້ານນອກບ້ານນາ ເຂົາບໍ່ຄ່ອຍອັນນັ້ນ. ເຂົາບໍ່ໃຫ້ຕິບບໍ່ ເປີດເປັນດີເຈນີ້? ມັນໄດ້ບໍ່ຫຼາຍ ມັນເປັນບາງໆ ແຕ່ບາງອັນນັ້ນ ບາງງານ ມັນຈະບໍ່ໄດ້ຄູ່ງານ ແລະ ເຄື່ອງດີເຈກໍບໍ່ໄດ້ໃຊ້ງານທຸກງານ. ໄດ້ໃຊ້ບາງງານ. ສົມມຸດວ່າສາລີ ຄືນໜຶ່ງນີ້ໄດ້ສູງສຸດເທົ່າໃດ ເຂົາໃຫ້ຕິບນີ້? ກໍຫຼັກ 200,000 300,000 ສ່ຳນັ້ນລະ. ບັດຄືນບໍ່ໄດ້ທີ່ສຸດເດ້? ຄືນທີ່ໄດ້ໜ້ອຍທີ່ສຸດ. ໄດ້ໜ້ອຍທີ່ສຸດ. ໜ້ອຍທີ່ສຸດ ລ່າສຸດນີ້ 10,000 ກີບ. ໄດ້ຕິບ 10,000 ກີບ. ງານນີ້ໄດ້ຖ່າຍລົງມາສອງວັນ. ບັດຄືນສອດແຈ້ງບໍ່ນະ 10,000. ກໍສອດແຈ້ງຄືກັນ. ມັນເປັນຈັ່ງໃດ ມື້ນັ້ນຈະເປີດເພງບໍ່ມ່ວນບໍ່ ຫຼືວ່າໃດໆ ເຂົາໃຫ້ 10,000? ມັນເປັນກຸ່ມໜຶ່ງທີ່ ໜ້າຈະເປັນກຸ່ມທີ່ບໍ່ມີເງິນນະ ກຸ່ມທີ່ເຂົາຫຼິ້ນໃນງານນະ. ມັນກໍເລີຍກາຍເປັນແບບນັ້ນລະ. ແບບມັນບ້ານນອກບ້ານນາ ມັນບໍ່ແນ່ບໍ່ນອນນະ ໂຕນີ້ມັນ ບໍ່ມີ ໃນມື້ນັ້ນນະ ມີຄົນຍ້ອງຢູ່ບໍ່ວ່າມ່ວນຫຼືບໍ່ມ່ວນ ມີຄົນມາຕິຢູ່ບໍ່ ຫຼືໃດ? ຂ້ອຍວ່າ ເຂົາຍົກໂປ້ຢ່າງດຽວເລີຍ ເຂົາວ່າຄັກແລ້ວ ຄັກແລ້ວ. ບາງຄົນເຂົາມາທັກວ່າ ໂອ້ ຄັກແລ້ວ ຈະເປີດເພງວ່າ ໄປໄລ່ສະເລ່ຍເບິ່ງ ໂອ້ ວ່າເມື່ອຍລ້າໆແລ້ວ ແບບນີ້ ຄ່າລາຍໄດ້ຫຍັງກໍ 10,000 ກີບ. ຈັກບາດວະ? ຈ້າງໃຫ້ 10,000 ນັ້ນແຫຼະທີ່ຄັກໆ. ຄວາມໝາຍວ່າ ຄືເຂົາໃຫ້ 10,000 ນະ ຖືວ່າ ເອົາງ່າຍຊະວ່າຂ້ອຍກໍບໍ່ມີ ຂ້ອຍມີແຕ່ 10,000 ໜຶ່ງໃຫ້ເຈົ້າເລີຍ ທຳນອງນີ້ເນາະ. ປະມານ 20 ບາດນີ້ແຫຼະ. ເປີດເບິດຄືນເປັນ 20 ບາດ. ບໍ່ໄດ້ ຕ້ອງລຸກໆ. ຖ້າເບິ່ງປີຊິມານີ້ແຫຼະ ຖ້າວ່າງານນັ້ນກໍຊິ ຖ້າສົມມຸດວ່າມີພວກແບບວ່າ ແບບແຖວບ້ານເຮົາ ເຂົາເບິ່ງວິດີໂອຢູ່ໃນຢູທູບນີ້ ເຂົາຢາກຈ້າງຕູ້ເຈົ້ານີ້ ລາຄາເທົ່າໃດຕູ້ເຈົ້ານີ້? ລາຄາລ້ານເທົ່າໃດເລີ່ມຕົ້ນ? ແຖວເຂດເມືອງເຊໂປນ ເມືອງພີນເຮົານີ້. ເຊໂປນນີ້ໄປດຸຢູ່ ເຂດເຊໂປນ ບ້ານນອກ ເຊໂປນໄປດຸ ສ່ວນຫຼາຍຈະອອກບ້ານນອກ. ເປັນຕູ້ສະໄຕແບບບ້ານນອກເຮົາເນາະ. ແມ່ນ. ມັນເລີ່ມຕົ້ນທີ່ 2 ລ້ານຊະໄປ 2 ລ້ານ. ກໍຈະຢູ່ໃນ ໂຕໃຫຍ່ກໍຢູ່ໃນຫ້າຫົກໜ່ວຍ ໂຕນ້ອຍກໍຢູ່ໃນສີ່ຫ້າໜ່ວຍນີ້ແຫຼະ. ອັນນີ້ມີນັກຮ້ອງບໍ່? ເຈົ້າຮ້ອງເອງບໍ່? ບໍ່ມີ ສ່ວນຫຼາຍໄປເປີດ ບໍ່ໄດ້ຮ້ອງເພງ ບໍ່ໄດ້ນັ້ນເດ້ ເປັນ ບໍ່ມີບໍ່ໂຄສົກ? ໃຜເປັນໂຄສົກ? ໂຄສົກກໍໝູ່ຂ້ອຍ ບາງທີກໍຂ້ອຍຊ່ອຍນຳບາງຈັງຫວະ. ເປັນບໍ່ເຈົ້າ? ເຈົ້າກໍເປັນບໍ່ ເວົ້າໂຄສົກ? ກໍໄດ້ບາງຈັງຫວະ. ໄດ້ບາງຈັງຫວະ. ມື້ເປັນມື້ນັ້ນໆທີ່ດຸນະ ມື້ບໍ່ດຸກໍບໍ່ໄດ້. ອີງຕາມບາງມື້ເນາະ. ແມ່ນ ຖ່າຍຄລິບນຳ ແລະ ບາງຊົ່ວໂມງກໍເປີດເພງນຳ ຊ່ວງດຶກ ຫຼາຍວຽກທີ່ຢູ່ໃນງານ ແລ້ວກໍຕ້ອງໄດ້ເຮັດນັ້ນນີ້ຫຼາຍຢ່າງນະ. ບັດນີ້ຄ່າໂຕເຈົ້າໄດ້ເທົ່າໃດ? ເຈົ້າໄປນຳຕູ້ເຂົາເຈົ້ານະ? ປະມານຢູ່ແສນ 2 ແສນກີບ. ໄປເບິດຄືນນະໄດ໋? ເບິດຄືນ. ໜຶ່ງມາແລ້ວ ເຈົ້າໄດ້ໄປເປີດຕູ້ ເປີດດີເຈນີ້ເນາະ. ແມ່ນ. ເປີດດີເຈນີ້ ຄັນ ເຮີ້ຍ ຈັກຮ້ອຍບໍ່ 2-3 ແສນກີບກະ ໄດ້ບໍ່ ປະມານ 300. ປານນັ້ນແລ້ວ. ປະມານ 300 ບາດເນາະ. ບໍ່ ສາລີ ເວລາໂຕເປີດເພງ ໂຕກໍເຕັ້ນຄືກັນບໍ່? ບໍ່ ບໍ່ໄດ້ເຕັ້ນ. ໂອ້ຍ ດີເຈບໍ່ເອັນເຕີເທນເດ້ ເດີ. ບໍ່ໄດ້ນັ້ນນະ. ໂຕບໍ່ເຕັ້ນນຳເລີຍບໍ່? ນິ່ງໆນັ້ນແຫຼະ. ຢູ່ນິ່ງໆນັ້ນແຫຼະ. ນິ່ງໆ ສ່ວນຫຼາຍນະ ບໍ່ໄດ້ນັ້ນ ບໍ່ໄດ້. ສ່ວນຫຼາຍນັ້ນ ຂ້ອຍຊິເປີດຊື່ໆນີ້ນະ ເຂົາບອກ. ມີບໍ່ ເວລາເຂົາເປີດເພງ ເຈົ້າເປີດເພງແລ້ວເຂົາມາສໍ້ນັ້ນສໍ້ນີ້ນຳເຄື່ອງດີເຈ? ມີຫຼາຍ. ມີຫຼາຍບໍ່? ບ້ານນອກນະມີຫຼາຍ. ໄປເບິ່ງໃນງານນະ ເຂົາຫຼິ້ນໃນເມືອງອີກແບບໜຶ່ງ ໄປຫຼິ້ນໃນບ້ານນອກອີກແບບໜຶ່ງ. ເຂົາມາບາງທີເຂົາສູນເຂົານັ້ນເຂົາເດ້. ເຂົາຈະຫຼິ້ນ ເຂົາມາຫຼິ້ນເຄື່ອງດີເຈເຈົ້ານີ້ແຫຼະ. ເຂົາມານັ້ນ ແຕ່ວ່າເຄື່ອງດີເຈນີ້ ເຂົາບາງຄົນທີ່ເຂົາເປັນນະ ເຂົາຢາກມາຈັບ ຢ່າງເຊັ່ນໝູ່ຄູ່ທີ່ໃກ້ຊິດນີ້ ເຂົາຢາກມາຈັບຢູ່. ແຕ່ກຸ່ມອື່ນນະບໍ່ຈັບ ແຕ່ເຂົາມາແບບໃກ້ຊິດເຮົາເກີນໄປ ບາງຈັງຫວະມັນບໍ່ຄັກໄດ໋. ບໍ່ຄັກໄດ໋. ເຕັກນິກໃນບ້ານນອກນະບໍ່ໄດ້ ມັນຕ້ອງອົດທົນຫຼາຍ. ເຂົາອົດທົນສູງເນາະ. ເຂົາເມົາບໍ່? ເຂົາເມົາ ເມົາກໍແມ່ນ ເຂົາຊິນແບບນັ້ນແຫຼະ. ເຂົາປົກກະຕິເຂົາຈະເປີດໂທລະສັບ ສ່ວນຫຼາຍເຂົາເອົາໂທລະສັບເປີດ ມັນຈະງ່າຍກວ່າ ມັນສໍແບບໂທລະສັບມັນນ້ອຍ ມັນກະທັດຮັດດີ ມັນສະບາຍ. ອັນນີ້ແມັກບຸກ ບໍ່ຈັກກະຖືກນຳຫຍັງເຂົາກິນນະ ກິນເບຍກິນຫຍັງ ບາງທີບາງງານ ມັນເປັນຢ້ານຢູ່ ຖືກນຳ. ອັນນີ້ກໍຖືກນຳເທື່ອໜຶ່ງເລີຍ ຈໍໂນ້ດບຸກນະອອກຂຽວເລີຍ ມັນຕັດເລີຍ. ເພເລີຍບໍ່ ຖືກນຳ? ເພເລີຍ ມັນຕັດເຮັດ ມັນເປັນເສັ້ນເລີຍ. ໂນ້ດບຸກເຈົ້າຕອນນີ້ນະ ແລ້ວບັດນີ້ເຂົາຮັບຜິດຊອບບໍ່ ເວລາຕຳເຫຼົ້າຕຳເບຍ? ບໍ່ໄດ້ນັ້ນ ບໍ່ໄດ້ວິນກັບເຂົາເລີຍໂຕນັ້ນ. ອັນນີ້ຂ້ອຍເຫັນນ້ອງໆຫຼາຍຄົນທີ່ເປັນດີເຈເຂົາເວົ້າຢູ່ວ່າ ເວລາເຂົາເປີດເພງໄປປົກກະຕິແລ້ວ ມັນຊິມີຄົນໄປຕຳຈອກ ຊຶ່ງຂ້ອຍເອງກໍຕຳຈອກ ແຕ່ຂ້ອຍຕຳ ຕຳກໍຕຳອອກຂ້າງ ຂ້ອຍບໍ່ໄດ້ຕຳທາງໜ້າແບບນີ້ ຂ້ອຍຕຳທາງຂ້າງຫັ້ນນະ. ສ່ວນຫຼາຍນະເຂົາອັນນັ້ນເລີຍເດ້. ແມ່ນໆ ບາງຄົນເຂົາເຈົ້າບໍ່ຮູ້ ແບບວ່າຄວາມໝາຍວ່າເຂົາບໍ່ຮູ້ເດ້ ເຮົາຕ້ອງບອກເຂົາເອີ້ຍ ຫຼືວ່າຕຳທາງຂ້າງເດີ ບອກເອັຟຊີເຈົ້ານະ. ມັນຍາກເດ້ ກໍຂີ້ລ້າຍອີກ ເຮົາໄປບອກໄວ້ແລ້ວເນາະ ຄືວ່າເຮົານີ້ແບບວ່າເວົ້າແບບຢ້ານແບບຫວງຂອງຫຍັງເນາະ ຄັນເຮົາໄປເວົ້າແບບນັ້ນ. ບາງຈັງຫວະມັນກໍ ເຮົາກໍບໍ່ໄດ້ທັນໄດ້ສັງເກດຄັກນະ ບາງຈັງຫວະເຮົາມົວແຕ່ຢາກອັນນັ້ນຄືກັນ ບາງທີຢາກເປີດ ຢາກໃຫ້ມັນໄປ ຈັງຫວະເຂົາກຳລັງມ່ວນແລ້ວ. ຊ່ວງເຈົ້າຮຽນເປີດແລກໆນີ້ ເຄີຍບໍ່ ແບບວ່າແບບເປີດເພງຜິດ ຫຼືວ່າແບບກົດດັນໂຕເອງຫັ້ນນະ? ເຄີຍຢູ່ ແບບວ່າຍັງບໍ່ເປັນເລີຍນະ ຕະບິດນະ ຄີຍັງບໍ່ໄດ້ຮູ້ເລີຍ ຍັງເປີດໄປ ກ້າເດ້ ໃຈກ້າເປີດໄດ້ ຄີເພງຍັງບໍ່ຮູ້ ຕໍ່ເພງກໍຜິດໆຖືກໆ ຜິດໆຖືກໆເນາະ ຍັງເປີດໄດ້ ວ່າຈະເປີດຊົ່ວໂມງໜຶ່ງ 2 ຊົ່ວໂມງ ແລ້ວກໍຢ່າ ມີຄົນມາປ່ຽນ ກໍປ່ຽນໃຫ້ ນັ້ນແຫຼະ ງານເປີດເພງ. ປ່ຽນກັນເປີດເນາະ. ບ້ານນອກບ້ານນາມີຫຼາຍຄົນເປີດ ເຕັກນິກການເປີດກໍບໍ່ໄດ້ຄັກ ແລະ ຊັດເຈນຫຍັງຫຼາຍ ພໍປານກາງ ພໍໄດ້ປະຄັບປະຄອງ ຄົນຫຼິ້ນບໍ່ຫຼາຍກ່ອນນະ. ອັນນີ້ເຈົ້າຫາກະຮຽນຫຼິ້ນໄດ້ດີເຈເນາະ ແມ່ນ ແມ່ນບໍ່? ຍັງບໍ່ຮອດປີ ຍັງບໍ່ຮອດປີ. ຂ້ອຍກໍຮຽນເຮັດເພງໜ້າຈະໄດ້ປະມານປີໜຶ່ງ ຮຽນເຮັດເພງ. ເປັນຈັ່ງໃດຜົນງານຂ້ອຍ ຂ້ອຍສົ່ງໃຫ້ເຈົ້າເປີດເປັນຈັ່ງໃດ? ກໍໄດ້ຢູ່ ຄັກຢູ່ບໍ່ບາງເພງ ບາງເພງ? ໄດ້ຢູ່ ໄດ້ຢູ່ເພງ ໄດ້ຢູ່ເນາະ. ແຕ່ວ່າຄືອັນນັ້ນແຫຼະ ເພງບ້ານນອກອີກແບບໜຶ່ງເຂົາຟັງ. ແມ່ນໆ ໃນເມືອງຟັງ EDM ບ້ານນອກເຮົາຟັງສະໄຕຍົກລໍ້ ຄົນລະແບບກັນ. ເພງມ່ວນບັດໄປໃສ່ງານໃນຈຸດນັ້ນກໍກາຍເປັນບໍ່ມ່ວນກໍມີ. ແບບຄວາມໝາຍມັກບໍ່ຄືກັນເນາະ. ແມ່ນ ຄົນລະແບບກັນ. ໂອ້ ຖືວ່າມື້ນັ້ນເປີດໝົດຄືນໄດ້ຕິບ 10 ພັນ. ຕິບ 10 ພັນ. ມັນຈະມີງານຢູ່ບ້ານອື່ນກໍມີຢູ່ໄດ໋ ເຈິະຈະໄດ້ແບບນັ້ນ 20 ພັນ. 20 ພັນ. 20 ພັນ 20 ພັນ ຫຼືແສນກີບນີ້ກໍມີຢູ່ບາງງານ. ເຂົາຍ້ອງຢູ່ບໍ່ ຍົກໂປ້ໃຫ້ຢູ່ບໍ່? ແຕ່ວ່າງານລ່າສຸດນີ້ແຫຼະ ຍົກໂປ້ ໂອ້ ຍົກໂປ້ຊັດເຈນວ່າ ບາງຄົນເຂົ້າໄປກະຊິບຫຍັງເຮົາເວົ້າກັນ ໂອ້ ຄັກແລ້ວ ຢາກເປີດເພງຄັກແລ້ວວ່າ. ເອົາ ຄັກ ຄືວ່າແນວໃດເດ້ວ່າ ເລື່ອງເງິນຄຳນີ້ມັນນອນໄດ້ບັດດຶກແລ້ວ ໃສ່ນ້ຳມັນເລີຍ ບໍ່ໄດ້ໃສ່ນ້ຳມັນເລີຍ. ມັນຕ້ອງໄດ້ໃຊ້ຈ່າຍເນາະ ໄປງານດອງແຕ່ລະ ແມ່ນໆ ການເດີນທາງເຮົາເນາະ. ໝູ່ຍ້ອງວ່າຄັກໆຢ່າງດຽວກັນ 10 ພັນ ໝົດຄືນສອດແຈ້ງ ຢາກນອນແຄ່ນັ້ນເນາະ. ໄດ້ເງິນ 20 ບາດເນາະ. ມັນມີໄດ໋ ບ້ານນອກບ້ານນາ. ແມ່ນໆ ບໍ່ຕິເຂົາເຈົ້າ ແລ້ວເຂົາເຈົ້າບໍ່ໄດ້ເງິນຄຳ ແບບວ່າ ຊິວ່າໃນເສດຖະກິດບາງບ່ອນເຂົາເຈົ້າບໍ່ໄດ້ເຮັດວຽກເຮັດງານເດ້. ແມ່ນ. ຄັນຊິເວົ້າກໍຄື ຖ້າວ່ານຳຫຼິ້ນນຳຄົນມີເງິນ ພວກເສຍພວກເຮຍກໍໃບລະແສນ ໃບລະ 1000 ບາດພຸ້ນແຫຼະ ເຂົາໃຫ້ກໍ ໃນເມືອງນີ້ຄິດວ່າໃບ 20 ພັນ 50 ຂຶ້ນໄປແລ້ວເນາະ. ບໍ່ມີ ໃບແສນພຸ້ນແຫຼະ ໃບແສນຂຶ້ນໄປພຸ້ນແຫຼະ. ບ້ານນອກ ໃບ 1000 2000 ວຸນວຽນນັ້ນແຫຼະ ໃບ 10,000 ສຸດໆ ກໍ 20,000 ເນາະ. ມີບໍ່ໃບ 1000 ກີບກະ? ໂອ້ ໃບ 1000 ກີບຫຼາຍທີ່ສຸດແລ້ວລະ ທຳງານ ໃບ 1000 ກີບ ຫຼາຍທີ່ສຸດໃນຊາວເຂົາມາ. ໂອ້ ແຕ່ເງິນເປື້ອນໆ ເງິນແບບໃບນ້ອຍມັນອັນນັ້ນ. ຄືວ່າເຈົ້າເປັນດີເຈຄົນແລກໄດ້ ໄດ້ເງິນໃບ 1000 ກີບຫຼາຍ. ທີ່ເຈົ້າເປີດນີ້ ເຈົ້າເປີດຕາມງານດອງບ້ານນອກເນາະ ບໍ່ແມ່ນງານບ້ານດອງ ງານດອງໃນເມືອງເນາະ. ເອົາ ຫຼັກໆກໍຊື້ເອົາໄປຮັບໃຊ້ລະບົບອັນນັ້ນແຫຼະ ເພາະວ່າໄດ້ມີ ໄດ້ອອກງານ ແຕ່ບາງຊ່ວງວ່າງກໍຕ້ອງໄດ້ເອົາໂຕນີ້ໄປເປີດນຳ ເພື່ອໄດ້ລາຍໄດ້ຕ່າງໆ ລາຍໄດ້ເສີມ. ລາຍໄດ້ເສີມ. ນອກຈາກນີ້ແລ້ວ ເຈົ້າມີ ນອກຈາກເຈົ້າໄປເປີດດີເຈແລ້ວ ເຈົ້າມີອີ່ຫຍັງໄປວ່າໄປຫາເງິນໃນງານດອງ ມີບໍ່ ໄຟແຊັກຊີ? ຂ້ອຍ ເຮົາຍັງບໍ່ເຄີຍຫຼິ້ນເນາະ. 2 ຊົ່ວໂມງນີ້ຫຼິ້ນໄດ້. ໂອ້ ຫຼິ້ນຍາກບໍ່ ເຂົາຫຼິ້ນອັນນີ້? ຂ້ອຍນະ ຂ້ອຍເຮັດເພງເປັນ ແຕ່ຂ້ອຍຍັງຫຼິ້ນອັນນີ້ບໍ່ເກັ່ງຂ້ອຍນະ. ຂ້ອຍກໍ ອັນນີ້ເປັນເຄື່ອງດີເຈ ທີ່ວ່າບ່າວສາລີເນາະ ເຮັດຢູທູບນຳເນາະ ຄູ່ມື້ເນາະ. ແມ່ນ. ເຮັດຢູທູບນຳ ໃນງານກໍຖ່າຍດອງນຳ. ຖ່າຍດອງນຳ. ບາງຊົ່ວໂມງຖ່າຍ ແຕ່ວ່າຊົ່ວໂມງດຶກມັນບໍ່ໄດ້ຖ່າຍ ແລ້ວກໍກາຍເປັນຊົ່ວໂມງ ແລ້ວມາເປີດເພງເນາະ. ບໍ່ ເຈົ້າໄປເປີດເພງນີ້ ມີບໍ່ຄົນແບບສະໄຕແບບວ່າເປີດເພງແລ້ວບໍ່ຖືກໃຈເຂົາ ແລ້ວເຂົາມາເວົ້າມາຮ້າຍນະ ມາເວົ້ານັ້ນນີ້ ມີບໍ່? ມັນມີເກືອບທຸກງານ. ປ້າໂທ້ ເກືອບທຸກງານເລີຍ. ແຕ່ວ່າມັນຈະຢູ່ໃນການວາງໂຕເຮົາອີກ ບາງທີ ບາງຈັງຫວະເຂົາກໍບໍ່ນັ້ນ ແຕ່ວ່າບ້ານນອກມັນຈະ ສ່ວນຫຼາຍມັນຢາກອັນນັ້ນນະ ມັນຢາກເຈີຫຼາຍກວ່າ. ເຂົາຢາກເຂົ້າມາ ເຂົາຢາກເຂົ້າມາເວົ້ານັ້ນເນາະນີ້ບໍ່? ບາງທີກຸ່ມເດັກນ້ອຍບໍ່ ເຂົາຫຼິ້ນ ເຂົາເຫັນເຮົາຜູ້ໃຫຍ່ເກີນແລ້ວ ເຂົາກໍບໍ່ນັ້ນມາວຸ້ນປານໃດ. ບາງຄົນເຂົາເປັນຜູ້ໃຫຍ່ແລ້ວເຮົາເປັນເດັກນ້ອຍອີກ ບາງກຸ່ມມັນຊິມີໂອກາດເຂົ້າມານັ້ນຢູ່ ມາເວົ້ານຳເຮົາເນາະ. ມັນຢູ່ໃນບໍລິເວນນັ້ນແຫຼະ ຂອບເຂດນັ້ນແຫຼະ ມັນຕ້ອງໄດ້ຖືກກຸ່ມເພງເຂົານະ. ໃຈບໍ່ອົດທົນກໍບໍ່ໄດ້ເດ້ ເພາະວ່າບາງຄົນນະ ຄົນບ້ານນອກບ້ານນານະ ບາງຄົນເຂົາບໍ່ໄດ້ຮູ້ວ່າຄຳເວົ້າຂອງເຂົານະ ມັນຮຸນແຮງສ່ຳໃດ ຫຼືວ່າຄ່ອຍຫຼືເບົາ ແຕ່ບາງເທື່ອເຂົາເວົ້າໄປແບບເວົ້າວິດລະວິດຫັ້ນນະ. ແບບນັ້ນແຫຼະ. ເອີ ມັນເປັນບັນຫາ ເຈີຕະຫຼອດ. ບາງຄົນທີ່ເຈົ້າເຄີຍເຈີ. ໂອ້ ເຂົາກໍເວົ້າລັກສະນະເພງໂດຍຕົງເລີຍແຫຼະວ່າ ໂອ້ ເພງນີ້ມັນຍັງບໍ່ຄັກ ຍັງປະມານນັ້ນລະ ວ່າປ່ຽນນະ. ບາງຄົນກໍ ເຂົາ ບາງທີເຂົາບໍ່ກ້າເວົ້າຕົງເຮົາວ່າ ເຮີ້ຍ ເຈົ້າຢຸດກ່ອນນະ ວ່ານະ ປະມານນັ້ນ ເຫັນບໍ່? ຈັງຫວະຈະຊົ່ວໂມງ ບາງຊົ່ວໂມງມັນບໍ່ຄວນເປີດແລ້ວກໍມອດໂລດ ມັນຕ້ອງໄປຕໍ່ໜ້ອຍໜຶ່ງກ່ອນ. ແຕ່ຜູ້ທີ່ບໍ່ມັກ ບາງຄົນນະ ເຂົາກໍ ຢາກໃຫ້ປ່ຽນເລີຍບໍ່? ຢາກໄວເດ້ ເອີ ແບບມັນ ເຂົາເມົາເຂົາຫຍັງຫັ້ນນະ ບາງຄົນເຂົາຢາກໃຫ້ໄວໆ. ບັດເຮົາໄປປ່ຽນປຶບ ບັດຄົນເຕັ້ນຫຼາຍໆຄົນ ບໍ່ຄັກອີກເນາະ. ມັນກົດດັນອີກ ບາງທີມັນຄ້າຍກັບ FC ເຮົາ ມັນມີແລ້ວກຸ່ມທີ່ມັກເພງເຮົາ ກຸ່ມໜຶ່ງແລ້ວ ຫຼາຍຄົນເດ້ໃນງານດອງ ແລ້ວມັນກົດດັນນະ ຕ້ອງໄດ້ອົດທົນ ຕ້ອງໃຫ້ມັນອັນນັ້ນ ໂອ້ ຫຼາຍຢ່າງເດ້ ປະຄອງໃຫ້ມັນໄດ້. ແບບອາຊີບດີເຈນີ້ຍາກເນາະ. ຍາກ ຄັນເປີດແບບ ຈັກຊິວ່າແນວໃດ ປະສົບການບໍ່ຫຼາຍ. ເຂົາຊິງເປີດນີ້ ເຂົາແບບຄວາມໝາຍວ່າເຈົ້າກຳລັງເປີດຢູ່ ກຳລັງຂຶ້ນເພງຄັກໆຢູ່ນີ້ ກໍເຂົາວ່າບໍ່ຄັກກໍມີ. ແລ້ວເຂົາມາຊິງເປີດມີບໍ່? ແບບສະໄຕແບບຍາດເປີດໂດນນັ້ນ ເອົາ ປິດໆໆ ເຈົ້າບໍ່ຄັກນີ້. ເອີ ບາງທີເຂົາເອົາເພງເຂົາຫຍັງ ເຂົາໃຫ້ມາເບິ່ງ ອັນນີ້ ໂຕນີ້ວ່າເປີດໂຕນີ້ຈະມີບໍ່? ບາງທີຫາບໍ່ເຫັນ ຫາຊ້າກໍວ່າ ເອົານະ ໄວໆນະ ເພງໂຕນັ້ນໄດ້ແລ້ວບໍ່ນີ້ ປະມານນັ້ນນະ. ມັນຈະມີຫຼາຍເດ້ ລາຍງານ. ໂອ້ ແບບດຽວກັນກັບ ຄືເສີດຫາໃນຢູທູບເລີຍນະ. ເອີ ຄວາມຄິດຂອງເຂົາອະ. ແຕ່ບໍ່ ບາງເທື່ອກໍແບບ ມີບໍ່ມີ ເຂົາຄິງເພງມີບໍ່ ສະໄຕແບບເອົາເພງເຂົາເຮັດແລ້ວ ໄພຣເວດ ແລ້ວມາອວດ ໂອ້ຍ ຈະມີບໍ່ເພງນີ້ນາຍ? ບາງຄົນກໍມີ ມີຢູ່ບາງບ່ອນ. ເອີ ສະໄຕແບບວ່າ ຄວາມໝາຍວ່າເຮັດຄິງເນາະ ເຂົາເຈົ້າເວົ້າເນາະ ເພງເຂົາເຮັດມາແຕ່ຜູ້ດຽວ ແບບວ່າຖາມວ່າມີບໍ່ ມີບໍ່? ມັນກໍຖ້າມີເນາະ. ມັນບໍ່ມີແລ້ວ ໄພຣເວດເນາະ. ແລ້ວເພງຕົວເອງ. ບ້ານນອກເຂົາຈະຟັງອີກແບບໜຶ່ງ. ໂອ້ ຕ້ອງປັບປຸງ ຕ່າງກັນເນາະ. ໝໍລຳສາຍຍໍເນາະ. ສາຍຍໍ ແບບເອົາໝໍລຳໄປເຮັດ. ໝໍລຳນີ້ເຂົາມັກຢູ່ບໍ່ ແຖວເຂດນອກ ເຈົ້າໄປເປີດ? ໝໍລຳກໍໄດ້ ແຕ່ວ່າບາງຊົ່ວໂມງ ບາງກຸ່ມທີ່ເຂົາຢູ່ໃນຫັ້ນນະ ເຂົາຟັງໂຕໃດແທ້ ມັນຍາກເດ້. ເອີ ບັດນີ້ຄືໂຕໄປເປີດນີ້ ສະຫຼຸບແລ້ວນີ້ ໂຕໄປເປີດຕູ້ນີ້ ໂຕໄດ້ຈັກງານນີ້? ໜຶ່ງນີ້ໄດ້ເປີດເພງດີເຈເນາະ ສອງແລ້ວໄດ້ຍໍຕູ້ຊ່ອຍເຂົາແມ່ນບໍ່? ເອີ ແລະສາມມາແລ້ວເຮັດຢູທູບພ້ອມບໍ່? ໄປຖ່າຍພວກອັນ ຖ່າຍຄລິບພ້ອມ. ຖ່າຍຄລິບພ້ອມ. ງານຕອນນັ້ນຕ້ອງໄດ້ຖ່າຍກ່ອນ ເພື່ອຊິໄດ້ເຂົ້າຂັ້ນຕອນເປີດເພງ ເປັນຂັ້ນຕອນດຶກ. ເອີ ເຮົາໄດ້ໄປຫຼາຍເທື່ອຢູ່. ຄວາມໝາຍວ່າໄປຖ່າຍແຕ່ຕອນເຊົ້າເນາະ ຕອນເຊົ້າ ຕອນເຊົ້າ ຕອນເປີດງານ ຕອນເຊົ້າ ຕອນມາ. ແມ່ນ ຕອນຢູ່ ແຕ່ງຢູ່ຄົວກິນຫັ້ນ. ຖ່າຍໄປ ຢູ່ໃນຄລິບຫັ້ນແຫຼະ. ແຕ່ງຢູ່ຄົວກິນຫັ້ນ ຫຼາຍຢ່າງປະສົມປະສານກັນໄປ. ເບື້ອງຫຼັງເບື້ອງຊຽງ ແລ້ວກໍປະເພນີງານແຕ່ງຫຼາຍໆຢ່າງ. ດຽວນີ້ເພງໃນໂນ້ດບຸກເຈົ້ານີ້ ເພງໄພຣເວດເຈົ້ານີ້ປະມານເທົ່າໃດ? ຮອດບໍ່ ປະມານ 200-300 ລ້ານ? ເພງໄພຣເວດນີ້ຮອດບໍ່? 300 ລ້ານ. ຈັກແລ້ວ ມັນຫຼາຍເພງ ຂ້ອຍກໍບໍ່ຈື່ເພງ ມັນປົນກັນເພງ ປົນກັນ ມັນມີທັງເພງຫຼາຍຢ່າງ ເພງ ທັງເພງມາແຕ່ເຈົ້າແດ່ ເພງມາແຕ່ທີມງານໝູ່ຄູ່ແດ່ ຫຼາຍຄົນເພງ ອໍ ເພງປົນກັນຫຼາຍ ປະມານຈັກພັນເດນີ້ເພງເຈົ້າ? ເພງປະມານພັນ ສອງພັນ ປີ 17 ນີ້ເປັນມືສອງເດ້ ອັນນີ້ໄດ້ຊື້ມາ ຊື້ເທົ່າໃດນະ? ແຕ່ 6 ລ້ານກີບ ຊື້ 6 ລ້ານກີບ ປີ 17 ອ້າວ ເພງເວີຍ ເພງ AI ບໍ່ເປັນຫຍັງເນາະ ເພງ AI ຕົວນີ້ ແມ່ນໝົດ ຂອງລາວແມ່ນໝົດ ເຄື່ອງນ້ອຍແລ້ວມັນຕາມ ດີເຈ ດີເຈ 10 ພັນ ພີ່ນ້ອງເອີຍ ເຄື່ອງໃຫຍ່ແລ້ວມັນຈະກິນໄຟມັນເອງ ເສຍບມັນຕ່າງໆ ດີເຈ 10 ພັນເນາະ ໃສ່ສາຍາໃໝ່ຊະ ດີເຈ 10 ພັນ ຄັນກາງຄືນຈະເຫັນຫຸງ ລຳໂພງມັນຊິອອກໃສຊະບັດນີ້? ມັນອອກລຳໂພງແມັກບຸກນີ້ແຫຼະ ອໍ ອອກລຳໂພງແມັກບຸກບໍ່? ອັນນັ້ນດີເຈຂອງແທ້ນັ່ງຖ້າຢູ່ ໂອ້ ອັນນີ້ຖືວ່າງານນີ້ພາກສອກພາກເຊ ຂ້າມຫ້ວຍຂ້າມນ້ຳກໍໄປເລີຍ ໄປ ຂີ່ເຮືອຂີ່ແພໄປໝົດ ເຄື່ອງດີເຈກໍເອົາໄປນຳ ປີຊິມານີ້ກໍຄິດວ່າຊິເອົາໄປນຳ ແຕ່ວ່າບໍ່ໄດ້ໃສ່ ຮັບພວກອັນນ່າ ເປີດງານດອງ ງານດອງນັ້ນລະ ແຕ່ວ່າເປີດແຖວເຮົາຖະໜັດເນາະ ແຖວໃນເມືອງກໍ ເຂົາເຈົ້າມັກເພງແບບໜຶ່ງ ເຮົາໄປເປີດມັນກໍບໍ່ຄືກັນອີກເນາະ ເອົາງ່າຍຊະວ່າຖິ່ນໃຜຖິ່ນມັນນັ້ນຊະ ມັນຕ້ອງໄດ້ກຽມເພງລະອຽດ ເປັນໃນບາສາລີ ເປັນຢູທູບເບີ ຄອນເນັກຮຽບຮ້ອຍ ເປັນຢູທູບເບີພ້ອມ ແລ້ວກໍ ເສີມ ມາເປັນດີເຈພ້ອມ ເຮົາກໍເປັນໂປຣດິວເຊີນຳ ຢາກເຮັດເພງນຳ ເຮົາກໍເຮັດຢູທູບນຳ ເອົາ ເຮັດກັນໄປພີ່ນ້ອງເອີຍ ເພງເທົ່າໃດ ເພງເປັນ 3000 ອຸ້ຍ ເພງຫຼາຍ ຫຼາຍບໍ່? 3000 ລອງເບິ່ງຈັກທ່ອນ ລອງເບິ່ງເນາະ ເພງເຂົາມັກ ໂອ້ຍ ເພິ່ນກຳລັງຊິ ເຂົາມັກເດ້ ປົນກັນເດ້ ເອົາເພງຕົວນີ້ເນາະ ແລ້ວເຂົ້າເພງ ສ້າງລິສໃຜລິສມັນເລີຍເນາະ ນີ້ເດ້ ເພງເຈົ້ານີ້ແມ່ນນີ້ ເຫັນໄໝ ໂປຣດິວເຊີມີຮູບພ້ອມເລີຍນີ້ ບໍ່ເຂົ້າ ເອົາບໍ່ເຂົ້າ ອັນນີ້ຄືເພງເຮົາເດ້ຕົວນີ້ເນາະ ຕົວນີ້ເຮົາ ແມ່ນ ເພງເຮົາຕົວນີ້ ມັນເປີດມັນກໍປຶ້ມ ເປັນຕຶ້ມແລ້ວບໍ່? ເປີດເລີຍ ແຕ່ເຄື່ອງດີເຈຕາຍບໍ່? ມັນເປີດບໍ່ໄດ້ນີ້ ບໍ່ໄດ້ວອລຸມຂຶ້ນນະ ຄືບໍ່ເອົາຕົວນີ້ຂຶ້ນ ຈຳແລ້ວ ໂອ້ຍ ດີເຈແມ່ນຢູ່ບໍ່ນີ້ນະ ບໍ່ເອົາສຽງຂຶ້ນມັນຄືຊິດັງ ດີເຈຕາລີ ໂອ້ ເພິ່ນຍັງເຊັກສຽງໄວ້ຢູ່ ມັນມີເພງເຂົ້າບໍ່ເຂົ້າແດ່ ແບບສຽງມັນບໍ່ເຂົ້າບໍ່? ມັນໜ້າຈະ ໄຟມັນເສຍບາງເທື່ອ ໄຟມັນເສຍ ຕົວນີ້ເປັນເພງທີ່ວ່າເຮົາເຮັດແລ້ວເຮົາສົ່ງໃຫ້ເພິ່ນຟັງ ດີເຈຊາລີ ອັນນີ້ຈະປ່ຽນເພງທີ່ເສື້ອຕົວນີ້ ເປັນດີເຈເສີຍ ໃຊ່ ໃຊ່ ເຊັດນີ້ລະສ່ວນຫຼາຍ ເຈົ້າບໍ່ໄດ້ເອົາຂຶ້ນຕົວນັ້ນ ຂາດຕົກບົກຜ່ອງ ໄດ້ດີເຈນີ້ ເຂົາຊິບໍ່ຕີຫົວບໍ່ ໄປເປີດເພງນັ້ນນີ້ ເຂົາບໍ່ຕີຄືກັນ ເຂົາບໍ່ຕີຄືກັນ ໃນຈັງຫວະຕະບິດນີ້ສ່ວນຫຼາຍລົງນະ ເຮົາກໍເດີນມືອາຊີບເດ້ ຄວາມໝາຍເຮົາຍັງບໍ່ແມ່ນມືອາຊີບ ບັດດົນໆແລ້ວເຮົາກໍອັນນັ້ນໄດ້ ແຕ່ວ່າມັນບໍ່ເລີຍໄປຫຼາຍນາທີເນາະ ຫຼືວ່າອາຍກ້ອງບໍ່ ອາຍກ້ອງບໍ່ ກ້ອງຖ່າຍນີ້ມີຜົນບໍ່? ມັນລົງກາງເວັນນີ້ມັນຈະຕ່ອຍຄອນ ໂອ້ ຄັກຢູ່ເດ້ຕົວນີ້ເນາະ ຄັກແລ້ວຕົວນີ້ ຈະບໍ່ໝົດແຫຼະ ຕົວໜຶ່ງ ສອງ ສາມ ຕິດແລ້ວບັດນີ້ ເຮົາເປີດດົນແລ້ວມັນຕິດ ມັນເປັນນຳເຄື່ອງມັນນະ ມັນບໍ່ຢາກດີບໍ່? ໄດ້ຢູ່ ແຕ່ວ່າຕ້ອງລຶ້ງມັນເບິ່ງ ຄົມລົງໜ້ອຍໜຶ່ງ.